ໄຫວບໍ່ແນວນີ້? ໂອ້ ແຮງເນາະ ສຸດຍອດ. ຊິໄປບ່ອນໃດອັນນີ້? ສຸດເລີຍແຫຼະ ໃສ່ສຸດໄປເລີຍ. ແນ່ຢູ່ດອກ ຄັນວ່າຈອດນະມັນງ່າຍເນາະ ເຂົາຈອດໃຫ້ຫັ້ນນະ. ຂ້ອຍບໍ່ກ້າເອົາມາ ຢ້ານຂຶ້ນພູບໍ່ໄດ້ CBR ຫັ້ນນະ. ຢູ່ບ້ານໃສ ຢູ່ລະຍາວບໍ່? ບໍ່ ໝູ່ຢູ່ລະຍາວ ຂ້ອຍຢູ່ແຖວບ້ານພອກເດ້ ແຖວໜ້າໂຮງຮຽນວິຊາຊີບ. ໜ້າໂຮງຮຽນວິຊາຊີບບໍ່? ນັ້ນ ເຄີຍໄປຢູ່ບໍ່ແຖວນັ້ນ? ກໍມີຄົນທາງບ້ານຈະໄປເອົາພີ່ນ້ອງຢູ່ສະໜາມໄຊ. ໂອ້ ນ້ອງເອີຍ. ໂອ້ ພາລົດລົ້ມພີ່ນ້ອງເອີຍ ເມື່ອຕະກີ້ນີ້ ຢູ່ໃຕ້ ໂອ້ ເກືອບເຈັບໂຕ. ພວກເຮົາຍັງຊິຂຶ້ນໄປເທິງພຸ້ນແຫຼະ ພຸ້ນແຫຼະພີ່ນ້ອງເອີຍ ຈຸດທີ່ເຮົາຊິຂຶ້ນໄປນະ. ບໍ່ຮູ້ວ່າມັນສຽງລົດເຂົາເຈົ້າເຮັດທາງບໍ່ ຄວັນຂີ້ຝຸ່ນໄງ່ກຸມຢູ່ເທິງ. ດຽວເຮົາຊິເດີນທາງຂຶ້ນໄປເທິງພຸ້ນແຫຼະພີ່ນ້ອງເອີຍ ລົງຄອຍແລ້ວກໍຂຶ້ນເຂົາພີ່ນ້ອງເອີຍ. ໂອ້ ເສັ້ນທາງມື້ນີ້ສຸດໂຫດ. ດຽວຊິຖ່າຍໃຫ້ເບິ່ງໃຫ້ຊົມບັນຍາກາດລະຫວ່າງການເດີນທາງເດີ ວ່າເສັ້ນທາງນະໂຫດສ່ຳໃດພີ່ນ້ອງເອີຍ. ມາເດີນທາງມາໃນມື້ນີ້ ໂອ້ ໂຫດໂພດ. ຂະໜາດລົດໃຫຍ່ ເວລາລົດໃຫຍ່ຜ່ານນີ້ ເອີຍ ພີ່ນ້ອງເອີຍ ບໍ່ຢາກເວົ້າ. ດຽວ ໂອ້ ຈັ່ງໃດອີກລົດ ໂອ້ ມີແຕ່ລົງກັບລົງເດ້ນີ້ ລົງກະລົງ ຫີນ ຫີນກະຂະໜາດ ຫີນເປັນອັນນີ້ ໂອ້ ນ້ອງເອີຍ ບໍ່ຮູ້ວ່າພາບມາ ອອກມານີ້ມັນຊິເປັນແນວໃດ. ເສັ້ນທາງໂຫດເກີນພີ່ນ້ອງເອີຍ. ຄັນວ່າທ່ຽວຄູ່ມື້ນີ້ກໍຊິບໍ່ໄຫວເດ້ ເສັ້ນທາງແນວນີ້. ອັນນີ້ປີລະເທື່ອ ໄປແຕ່ຊ່ວງປີແລ້ວ ຊ່ວງລະດູຝົນ. ອັນນີ້ມາອີກປີນີ້ ເພິ່ນເຮັດທາງຂຶ້ນບໍ່ ເພິ່ນໂລ່ທາງຂຶ້ນບໍ່ ໄດ້ຍິນສຽງວ່າຊັ້ນ. ເຮົາເກືອບພາລົດລົ້ມ. ໂອ້ ເບິ່ງລົດໃຫຍ່ເຂົາເຈົ້າແລ່ນພຸ້ນ. ໂອ້ ເປັນເມກ. ໄຫວບໍ່ແນວນີ້? ເມກ ງ່າຍກຸ ນີ້ແມ່ນ້ຳ. ໂຫດເກີນພີ່ນ້ອງເອີຍ. ຂຶ້ນເຂົາແລ້ວບັດ ລົງຄອຍ ຂຶ້ນຄອຍຂຶ້ນເຂົາ. ວື່ນຂຶ້ນເກຍໜຶ່ງຕະຫຼອດພີ່ນ້ອງເອີຍ ເກຍສອງນີ້ມັນບໍ່ໄດ້. ເຈົ້າເຮັດທາງໃໝ່. ດິນ ປູຫີນຂຶ້ນ. ທາງກໍບໍ່ທຳມະດາເດ້ ກຳລັງຈະມີການກໍ່ສ້າງທາງໃໝ່. ໂອ້ ໄປດອກແມ່ນີ້ ເອົາຖົງອອກກ່ອນ ຖ່າຍທາງຫຼັງ. ໂອ້ ທາງນັ້ນລາກກັນອີກ ໃສ່ R15. ໂອ້ ໂຫດເກີນທາງ. ໂອ້ ພີ່ນ້ອງເອີຍ ເກືອບຊິບໍ່ຂຶ້ນ. ໂອ້ ເບິ່ງ ເບິ່ງ ໂອ້ ໂທ້ ທາງນີ້ໃສ່ R15. ໂອ້ ໃສ່ R15 ລາກຂຶ້ນເດ້ນີ້. ໂທ້ ໃສ່ R15 ລາກຂຶ້ນ ຈົນໄດ້ລາກ ແນ່ໆວ່າ R15 ມັນແຮງແນ່. ໂອ້ ເສັ້ນທາງທີ່ເຂົ້າສູ່ເຂດຊົນນະບົດ. ໂອ້ ແຮງຄັກແທ້. ພີ່ນ້ອງເອີຍ ໂອ້ ແຮງເນາະ ສຸດຍອດ. ພີ່ນ້ອງເອີຍ ແຕ່ R15 ລະ. ຊິໄປບ່ອນໃດອັນນີ້? ສຸດເລີຍແຫຼະ ໃສ່ສຸດເລີຍ. ຊິໄປບ່ອນໃດ? ທີ່ດັກລະນີ້ແຫຼະ. ໂອ້ ດັກລະ. ມາໜ້າເດ້ ໄປໃສ? ໂອ້ ເລາະໄປທົ່ວແຫຼະ. ເກັບຂໍ້ມູນແລ້ວ ເສັ້ນທາງບ້ານເຮົາເປັນຈັ່ງໃດ? ໂອ້ ບັດ ເປັນແນ່ວ່າ R15 ແຮງແນ່ເນາະ. ຂໍອະນຸຍາດ ຍັງບໍ່ແກ້ໄຂຈັກດີ. ໂອ້ຍ ຍາກແຫຼະ ຍາກແຫຼະວຽດ. ໄປຮອດໃສ ຮອດຈຸດໃສ? ໄປຮອດດັກຈຶງ ດັກຈຶງພຸ້ນ. ວ່າຊິໄປເບິ່ງກະຮອດເຂົ້າຊ່ວງເຮືອຫັ້ນແຫຼະ ວ່າຊິໄປຫັ້ນກ່ອນ ເພາະວ່າມັນໄກແດ່ ເລາະໄປທົ່ວແຫຼະ ເລາະຖ່າຍຄລິບ. ຢາງນີ້ແພງບໍ່ ຢາງນີ້? ຂ້ອຍທາງໜ້າຫັ້ນມັນອັນແນ່ແຫຼະ ລຸຍແຫຼະ. ເອີ ຫຼາຍແທ້ເບິ່ງ ມັນຈະໄປກູ້ນະນີ້. ຄະແນນຢູ່ດອກ ຄັນວ່າຈອດນະມັນງ່າຍເນາະ. ເຂົາຈອດໃຫ້ຫັ້ນນະ. ຂ້ອຍບໍ່ກ້າເອົາມາ ຢ້ານຂຶ້ນພູບໍ່ໄດ້ CBR ຫັ້ນນະ. ຢູ່ບ້ານໃສ ຢູ່ລະຍາວບໍ່? ບໍ່ ໝູ່ຢູ່ລະຍາວ ຂ້ອຍຢູ່ແຖວບ້ານພອກເດ້ ແຖວເນີ້ຍ ໜ້າໂຮງຮຽນວິຊາຊີບ. ໜ້າໂຮງຮຽນວິຊາຊີບບໍ່? ນັ້ນ. ໂອ້ ເຄີຍໄປຢູ່ບໍ່ແຖວນັ້ນ? ກໍມີຄົນທາງບ້ານຈະໄປເອົາພີ່ນ້ອງໄປສະໜາມໄຊ. ໂອ້ ໄດ້ຫຼາຍບໍ່ເງິນຢູທູບ? ມັນກະບໍ່ແນ່ນອນນະ. ແຕ່ວ່າເດືອນໜຶ່ງເທົ່າໃດກໍວ່າຫຼາຍສຸດ? ນີ້ແຫຼະນະ ຈະບໍ່ລົງໄປສຸກສະຫວ່າງກ່ອນ ຈະໄປດັກຈຶງ ໄປຖາວອນບໍ່? ແຖວບ້ານຖາວອນນະເຄີຍໄປຢູ່. ເບິ່ງ ລອງທາງນີ້ກ່ອນ ມັນບົດໄກເຕີບ. ລອງກ່ອນ ໄປຊິລອງກ່ອນເດີ ແລ້ວຂອບໃຈເດີ ວ່າເດີ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນນີ້ເປັນແນວໃດ ນ້ຳມັນເບິດບໍ່? ໂອ້ ໂສ້ຂາດ. ຂາຂັບລົດ. ພີ່ນ້ອງເອີຍ ນີ້ ນ້ຳງ່ອນນີ້ເນາະ ຊິມີແຫຼະ. ບໍ່ຢູ່ຕິ. ປ່ຽນຢາງນອກເລີຍບໍ່? ຢາງໃນແຫຼະມັນຢູ່. ຄົນຢູ່ຊານໄຊເຮົານີ້ບໍ່? ບໍ່ ນ້ອງຢູ່ລະຍາວນະ. ລະຍາວ. ມາປະຈຳຢູ່ນີ້. ໂອ້ຍ ລະຍາວ. ບໍລິສັດລະຍາວເໜືອ. ໂອ້ ເຄີຍໄປຢູ່ ມີໝູ່ຢູ່ອັນນັ້ນ ບ້ານກອງຫັງ ບ່າວເພັງຫັ້ນເດ້ ເພິ່ນເປັນໝໍຢູ່ອັນນັ້ນ ໂຮງໝໍແຂວງຫັ້ນນະ ເຄີຍໄປນຳກັນ ແຕ່ວ່າເພິ່ນບໍ່ມີເວລາຊິເລາະຄືເຮົາ. ໂອ້ ປະຈຳຢູ່ນີ້ເນາະ. ປະຈຳ. ໂອ້ ຫຼາຍເລື່ອງນຳບໍລິສັດ. ນະ ສະປັບຂາດ. ແມ່ນບໍ່? ຊິແມ່ນເລີຍ ພຸດບາດດຽວເລີຍ ເຈົ້າບົດແລ້ວມັນອັນນະ. ໂອ້ ແມ່ນ. ແມ່ນນີ້ແຫຼະ ທາງມັນຍາກ. ລອງ ເດ້ ຂາດມັນສະປັບນະ ມັນຜິວແຮງ ຍາກນະ ເຮົາເດີນທາງໄກ. ໂອ້ຍ ຂ້ອຍຊິລົງໄປເອົາເພິ່ນຫັ້ນແຫຼະ. ໂອ້ ເພິ່ນລົດໂສ້ຂາດຢູ່ຈະເລີນໄຊ. ອ້າຍເພິ່ນບາງຢານີ້ບໍ່? ແມ່ນແຫຼະ. ແລະຜູ້ອັນນັ້ນຂັບ R15 ນີ້ຄົນມາແຕ່ບ້ານໃດ? ຢູ່ແຕ່ມາເລີຍ. ໂອ້ ມີແຕ່ຄົນທາງບ້ານເຮົາພຸ້ນ. ແມ່ນ. ໂອ້ ຊິມາກິນດອງຢູ່ນີ້ນີ້ ຢູ່ບ້ານດັກ ດັກລະ ຍັງໄກເຕີບເດ້ເນາະ ກາຍດັກຫຼຽມນີ້ ກາຍໄປດັກຫຼຽມ ບ້ານດອນຈັນນີ້ ແຕ່ກ່ອນເດີ. ໂດຍ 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 ບໍ່ເປັນຫຍັງ ໂດຍ ໂດຍ ໂດຍ. ໄປທາງນີ້ຫວາ? ແມ່ນ ເພາະວ່າມັນໝໍ້ແດ່ ມາຫາໝູ່ຢູ່ສຳຫຼວງນີ້ ເພິ່ນກໍເຮັດຢູທູບ ຊິໄປຕັກຈຶງ ນັດກັນກັບເພິ່ນ. ແຕ່ກ່ອນນະມີທີມງານໄປນຳກັນຢູ່ ແຕ່ດຽວນີ້ຈານອ້າຍຫຍັງກະ ເພິ່ນຍັງຄາເດັກລູກນ້ອຍເພິ່ນເດ້ ບໍ່ໄດ້ໄປ ເມຍລາວ. ເສັ້ນທາງອັນນີ້ເປັນປູຫີນ ປູຫີນ ຫີນຈັ່ງຊີ້ ແປວ່າບໍ່ໃຫ້ມັນມື່ນເວລາຍາມຂຶ້ນ ຍາມຝົນຫັ້ນນະພີ່ນ້ອງ. ແຕ່ວ່າກໍບໍ່ແນ່ໃຈວ່າເພິ່ນຊິເຮັດເປັນທາງເບຕົງເລີຍຫຼືບໍ່. ກໍຄືຢູ່ໃຕ້ນີ້ເພິ່ນອຽບຫີນຈັ່ງຊີ້ນະ ຖ້າເຮັດເປັນທາງເບຕົງນີ້ ໂອ້ ກໍໜ້າຈະຍາກພໍສົມຄວນ. ເຈົ້າປູຫີນເປັນຍານເປັນຍານເນາະ ເປັນບ່ອນມັນຂຶ້ນເປັນໂນນ ເຂົາເຈົ້າປູ ບ່ອນໃດມັນເປັນຄອຍຫັ້ນນະ. ສົງໄສເຂົາຊິປູແຕ່ຫີນ. ອັນນີ້ຄືຈຸດ ນີ້ຄືເຂດພູດອຍນະ ໝູ່ບ້ານບົນພູດອຍ ບ້ານນ້ຳງ່ອນເນາະ ບ້ານນ້ຳງ່ອນ ໝູ່ບ້ານຢູ່ເຂດຊົນນະບົດ ຢູ່ເຂດພູດອຍ. ທາງພີ້ຈະ ໂອ້ ເປັນໝູ່ບ້ານທີ່ສວຍງາມເດ້ພີ່ນ້ອງເອີຍ ເປັນໝູ່ບ້ານໃຫຍ່. ດຽວເຮົາຊິຫາໝ່ອງອັນນີ້ກ່ອນ.